ຫຼາຍໆຄັ້ງຄວາມຄຽດເກີດມາຈາກການທີ່ເຮົາບໍ່ໄດ້ລົງມືເຮັດບາງຢ່າງນີ້ແຫຼະເນາະ ຫຼືວ່າ stress come from inaction. ນີ້ເປັນຄຳເວົ້າຂອງ ເຈຟ ເບໂຊສ ເນາະ ເຈົ້າຂອງ Amazon ທີ່ວ່າພາໃຫ້ເຮົາມາ reflect ຕົວເອງເນາະ. ສັງເກດຕົວເອງງ່າຍໆກໍໄດ້ເນາະ, ຫຼາຍໆຄັ້ງເຮົາມີວຽກເຂົ້າມາເນາະ ແລ້ວເຮົາພະຍາຍາມພັດຜ່ອນມືອອກໄປເນາະ, ວຽກຕົວນັ້ນຈະກາຍເປັນວຽກທີ່ຄຽດຂຶ້ນມາທັນທີ ຖ້າຫາກວ່າມັນໃກ້ deadline ເນາະ. ອັນນີ້ສັງເກດຕົວເອງງ່າຍໆ. ຫຼືອີກອັນໜຶ່ງທີ່ທຸກຄົນຢາກຈະພາທຸກຄົນເນາະ ລອງນຶກພາບຕາມນຳກັນ ກໍຄື ເປັນບໍ່ ໃນທຸກໆທ້າຍປີ ຫຼືວ່າທຸກໆຕົ້ນປີ ເຮົາຕັ້ງເປົ້າໝາຍໄວ້ບາງຢ່າງເນາະ, ຕັ້ງເປົ້າໝາຍໄວ້ ມີຈັກຄັ້ງລະທີ່ວ່າເປົ້າໝາຍທີ່ວ່າເຮົາຕັ້ງໄວ້ຫັ້ນນະ ມັນເລື່ອນລອຍ ຈົນມາຮອດຕອນນີ້ນີ້ນະ ທ້າຍປີແລ້ວນະ ຍັງບໍ່ມີຫຍັງເກີດຂຶ້ນເປັນຊິ້ນເປັນອັນເລີຍ, ເຮົາບໍ່ໄດ້ລົງມືເຮັດບາງຢ່າງເລີຍເນາະ. ມີໃຜທີ່ວ່າເປັນຄືກັນບໍ່? ເຊິ່ງອັນນີ້ພຽງແຕ່ເຮົາອາດຈະຍັງຂາດວິທີໃນການທີ່ວ່າເຮົາຈະເລີ່ມລົງມືເຮັດບາງຢ່າງຊື່ໆເນາະ. ອັນນີ້ອາດຈະບໍ່ແມ່ນຄວາມຜິດຂອງທຸກຄົນກໍໄດ້ເນາະ, ບໍ່ຟ້າວໄປ ເອີ້ນວ່າ ກ່າວໂທດຕົວເອງເທື່ອເນາະ. ເຊິ່ງຂ່າວດີກໍຄືໃນຕອນນີ້ເນາະ ນົກກຳລັງຈະເຮັດເວີກຊັອບເນາະ ສູດສຳເລັດ 1% ລົງມືເຮັດນ້ອຍໄດ້ຜົນໄວເນາະ ທີ່ວ່ານົກຈະພາທຸກຄົນມາກ້າວຂ້າມໃນເລື່ອງຂອງການພັດຜ່ອນມືຂອງຕົວເອງນີ້ແຫຼະເນາະ. ຖ້າຫາກວ່າຜູ້ໃດສົນໃຈເນາະ ສາມາດກົດທີ່ລິງສະໝັກດ້ານລຸ່ມໄດ້ເລີຍເນາະ ແລ້ວເຮົາມາເຈີກັນຢູ່ໃນມື້ງານເລີຍເນາະ.